ສະບາຍດີເນາະເຈົ້າທ່ານຜູ້ຊົມ ເຂົ້າມາເບິ່ງການຖ່າຍທອດສົດ ຫຼືວ່າໄລຟ໌ສົດ ດຽວກັນເນາະ ຖ້າແຂ່ງກັນຊະນະໃນຄັ້ງນີ້ ສູ້ໆ ຂອງການແຂ່ງຂັນເຕະບານຂອງທີມຫຼານນ້ອຍ WIG ນາຄາ ມື້ນີ້ຈະລົງແຂ່ງຂັນ ກຳລັງຈະລົງແຂ່ງຂັນ ຕໍ່ຈາກທາງ ສປ ຈີນ. ນີ້ຖືວ່າເປັນການແຂ່ງຂັນຮອບສີ່ທີມສຸດທ້າຍເດີ. ນີ້ຫຼານນ້ອຍໜ້າຮັກພຽງໃດ. ເຈົ້າ ຝາກກົດໄລກົດແຊການແຂ່ງຂັນນີ້ ເພື່ອເປັນການໃຫ້ກຳລັງໃຈນ້ອງໆ ນາຄານ້ອຍຂອງເຮົາເດີເຈົ້າ. ຢູ່ເກົາຫຼີແມ່ນເພິ່ນຢູ່ໄດ້ຍ້ອນກຳລັງໃຈເລີຍເຈົ້າ. ແຂ່ງແລ້ວເທື່ອໃດແມ່ນຈະມາຂໍເບິ່ງໄລຟ໌ຄືນກ່ອນວ່າມີໃຜຄອມເມັນຫຍັງແດ່ ມີໃຜສົ່ງໃຈໃຫ້ບໍ່ຊີ້ນະເຈົ້າ. ເພິ່ນຊິຖາມ ເຫັນແລ້ວເພິ່ນກະຍິ້ມເຈົ້າ. ເຈົ້າ ຂອບໃຈຫຼາຍໆ ສຳລັບ FC ຈາກບໍລິຄຳໄຊເຈົ້າ. ເຕະຫຼັງຈາກ U9 ເຕະແລ້ວນະເຈົ້າ ຢູ່ຄົນລະເດີ່ນເນາະ. ນ້ອງ U9 ເຮົາແມ່ນເຕະຢູ່ເດີ່ນທີ 3 ສ່ວນລຸ້ນອ້າຍເພິ່ນແມ່ນເຕະຢູ່ເດີ່ນ 1 ເຈົ້າ. ເຈົ້າ ຂອບໃຈສຳລັບແຮງເຊຍຈາກທາງບ້ານນະເຈົ້າ. ສູ້ໆເດີ. ມື້ນີ້ຖືວ່າອາກາດເປັນໃຈໃຫ້ກັບນ້ອງໆຫຼາຍເນາະ. ເພິ່ນມັກຫຼາຍອາກາດເຢັນ. ໂດຍ ເຫັນ ເຫັນ. ເຫັນແບບບໍ່ນີ້ນະ? ເພິ່ນບໍ່ໃຫ້ໄປເຮັດຫຍັງ ເພິ່ນຖາມແລ້ວ. ມ່ວນໄປເລີຍຫວາ? ແມ່ນ. ອັນນີ້ເຫັນແຕ່ວ່າ ທາງນີ້ ມັນໄປຈັ່ງຊີ້ນີ້ບໍ່ເຫັນ. ເຮົາໄປຢູ່ຂອງ ຢູ່ຕົ້ນແບບ ອາດຊິຢູ່ດີກວ່າ. ແມ່ນລະ ລອງໄປເບິ່ງ. ປະມານນີ້ເດ້ ແປັບໜຶ່ງເດີ. ດີຂຶ້ນນະ ຄິດວ່າ. ແມ່ນ ແຕ່ມັນຊອກເປັນແນວເຫັນ. ແມ່ນ ໆ ແຕ່ຄັນວ່າເຮົາຫຸບປາກນີ້ມັນບໍ່ເຫັນພາບ. ຕອນນີ້ຮອບສີ່ທີມນະເຈົ້າ ເຊມີໄຟນອລແລ້ວ. ຖ້າຊະນະນັດນີ້ແມ່ນມື້ອື່ນເປັນການຊິງຊະນະເລີດ. ຝາກຕິດຕາມ ແລະ ໃຫ້ກຳລັງໃຈພວກນ້ອງໆໃນທຸກໆນັດແດ່ເນາະເຈົ້າ. ເຫຼືອອີກນັດໜຶ່ງ ນັດສຸດທ້າຍຂອງມື້ອື່ນ. ເຈົ້າ ຕອນນີ້ ຕອນນີ້ມັນໄດ້ເລີ່ມແຂ່ງ ແອດຊິເອົາເຂົ້າມາໃກ້ໆກ່ອນເນາະ. ເຈົ້າ ຂອບໃຈຫຼາຍໆ ສຳລັບ FC ມາຈາກໜອງຂຽວ ເມືອງງອຍເນາະເຈົ້າ ແລະ ເບິດທຸກຜູ້ທຸກຄົນນະເຈົ້າ ທີ່ເປັນແຮງເຊຍອັນສຳຄັນໃຫ້ກັບພວກເຮົານ້ອງໆ WIG ນະຄະ ເບິດທຸກລຸ້ນເລີຍເຈົ້າ. ເຈົ້າ ແມ່ນແລ້ວ ຕັ້ງແຕ່ມານີ້ແອດໄດ້ຍິນ ສປ ຈີນ ຫຼື ຫຼາຍໆປະເທດທີ່ເຂົ້າຮ່ວມ ເພິ່ນເຂົ້າມາເບິ່ງພວກເຮົາແລ້ວໃຫ້ການຊົມເຊີຍເນາະເຈົ້າ ວ່າໄດ້ຮູ້ຈັກປະເທດລາວເຮົາຍ້ອນ WIG ນາຄາ. ພວກເຮົາກໍຖືວ່າເປັນຄວາມພາກພູມໃຈທີ່ສຸດເນາະ ທີ່ວ່າເປັນສ່ວນໜຶ່ງເຮັດໃຫ້ເຂົາເຈົ້າໄດ້ຮູ້ຈັກເຮົາຫຼາຍຂຶ້ນ. ມັນຮ້ອນເດ້. ປົກກະຕິມັນເລີ່ມດົນນະເຈົ້າ ແຕ່ວ່າເວລາໄດ້ເຄື່ອນຍ້າຍ ຍ້ອນວ່າທີມເມື່ອກີ້ນີ້ເພິ່ນມີການຍິງຈຸດໂທດນະເຈົ້າ. ໃກ້ຕົວນີ້ເລີຍ. ເຈົ້າ ຂອບໃຈ FC. ຮາໂຫຼ ເຈົ້າ ສະບາຍດີ. ລອງປ່ຽນເອົາອັນນີ້ເບິ່ງ. ຮາໂຫຼ ຮາໂຫຼ ຮາໂຫຼ. ສະບາຍດີເນາະທ່ານຜູ້ຊົມອີກເທື່ອໜຶ່ງເນາະ. ສະບາຍດີທ່ານຜູ້ຊົມ 653 ທຸກຄົນເນາະ. ຕອນນີ້ແມ່ນກຳມະການເປົ່າຫວີດໄປແລ້ວ ຖືວ່າເກມຄູ່ນີ້ແມ່ນຮອບສີ່ທີມເນາະເຈົ້າ ລະຫວ່າງ WG ນາຄາ ພົບກັບທີມຈາກ ສປ ຈີນ ແມ່ນບໍ່? ຖ້າ WG ຊະນະ ກໍຈະສາມາດຜ່ານຮອບຊິງນັ້ນເອງເນາະ. ບານຢູ່ທີ່ຄູ່ຕໍ່ສູ້ລູກນີ້. ໂອ້ ບານໄປທີ່ໝາຍເລກ 12 ນາຍໄຫຼເຂົ້າມາໃຫ້ໝູ່ ແຕ່ວ່າໄປຕິດຢູ່ທີ່ຄູ່ຕໍ່ສູ້ ຍິງໄປລູກນີ້. ໂອ້ ຖືວ່າອອກຂ້າງໄປເນາະເຈົ້າ ເປັນບານນັກເຕະຂອງ WG. ບານມາທີ່ນາຍ ບານຢູ່ທີ່ຟີ ໝາຍເລກ 11 ຟີໄຫຼໄປທີ່ລັກກີລູກນີ້ ແຕ່ຍັງບໍ່ທັນຮອດເນາະ. ບານຢູ່ທີ່ຄູ່ຕໍ່ສູ້ ໝາຍເລກ 7 ລາກໄປລູກນີ້ ກ້ວຍເຄຍຂຶ້ນມາ. ບານຢູ່ທີ່ຄູ່ຕໍ່ສູ້. ຖືວ່າທີມນີ້ແຂງສົມຄວນເນາະ ເພາະວ່າສາມາດຜ່ານເຂົ້າມາຮອບສີ່ທີມ ເຊິ່ງມາເຈີກັນໃນນັດນີ້ເນາະ. ກຳມະການໃຫ້ເປັນບານໂຍນຂອງຄູ່ຕໍ່ສູ້. ກາບສະບາຍດີອີກເທື່ອໜຶ່ງເນາະ ທ່ານຜູ້ຊົມທຸກທ່ານເນາະ. ຮອບນີ້ແມ່ນຮອບສີ່ທີມນັ້ນເອງເນາະເຈົ້າ. ບານຢູ່ທີ່ຟີ. ທີ່ກ້ວຍເຄຍຂຶ້ນມາລູກນີ້ ນະຮັບ ສາດຍາວຂຶ້ນມາ ຟີຍັງເກັບບານໄດ້. ຟຣີປ່ຽນໄປທີ່ອາຊີ ລູກນີ້ດີດໄປໃຫ້ທີ່ທັນວາ ທັນວາຍັງທັນຢູ່ ທັນວາພາດມາໃຫ້ທີ່ລັກກີ້ ຍິງໄປລູກນີ້ ໂອ້ຍ ເກືອບເປັນປະຕູເນາະເຈົ້າ. ຖືວ່າລັກກີ້ຍິງໄປລູກນີ້ຂ້າມຄານໄປເນາະ. ບານຢູ່ທີ່ຄູ່ຕໍ່ສູ້. ລັກກີ້ໄລ່ບານລູກນີ້ ບານຢູ່ທີ່ພີດ ຕັດບານໄດ້ ພີດຈິ້ມໃຫ້ຟຣີ ແຕ່ຍັງບໍ່ທັນຮອດເນາະ ຄູ່ຕໍ່ສູ້ຕັດໄດ້. ບານປ່ຽນມາທີ່ໝາຍເລກ 12 ຈັບບານບໍ່ຢູ່ເນາະ ເປັນບານອອກຂ້າງ ບານໂຍນຂອງ WIG. ຖືວ່າເກມນີ້ບໍ່ງ່າຍເນາະເຈົ້າ ເພາະວ່າຄູ່ຕໍ່ສູ້ນີ້ແຂງແກ່ນເຊັ່ນດຽວກັນເນາະ. ບານໂຍນມາໃຫ້ທີ່ຟຣີ. ໂອ້ ຄູ່ຕໍ່ສູ້ຍັງໄປໄດ້ຢູ່. ນາຍຈິ້ມບານລູກນີ້ເປັນບານອອກຂ້າງໄປ ເປັນບານໂຍນຂອງຄູ່ຕໍ່ສູ້. ເຈົ້າແລ້ວ ເຈົ້າແມ່ນແລ້ວເນາະ ເປັນຮອບຕັດເຊືອກນັ້ນເອງເນາະ. ຖ້າວ່າທີມໃດຊະນະກໍຈະໄດ້ເຂົ້າໄປຊິງນັ້ນເອງ. ບານອາຊີ. ໂອ້ ຄູ່ຕໍ່ສູ້ຍິງລູກນີ້ຂ້າມຄານໄປເນາະເຈົ້າ. ສຳລັບເກມເດັກນ້ອຍນີ້ແມ່ນ ຖ້າວ່າໃຜຍິງກ່ອນນີ້ແມ່ນໄດ້ປຽບເນາະເຈົ້າ ເພາະວ່າເດັກນ້ອຍບໍ່ສາມາດທີ່ວ່າຈະຕໍ່ບານກັນຢ່າງສວຍງາມທີ່ຈະຂຶ້ນໄປຍິງໄດ້ເນາະ ຕ້ອງອາໄສຄວາມສາມາດແດ່ເນາະ. ບານໄປທີ່ຟຣີ ຟຣີໃຫ້ມາທີ່ ບານຢູ່ທີ່ຄູ່ຕໍ່ສູ້. ເພາະວ່າ U9 ເຮົາບໍ່ຄື U11 ນັ້ນເອງເນາະ ເພາະວ່າ U11 ນີ້ແມ່ນຮູ້ໃຈກັນແລ້ວເນາະ. ສ່ວນ U9 ນີ້ຫາກໍເປັນຄັ້ງແລກຂອງນ້ອງໆເນາະ ທີ່ມາຄ້າແຂ່ງຢູ່ຕ່າງປະເທດນັ້ນເອງ. ບານຢູ່ທີ່ນາຍອີກເທື່ອໜຶ່ງ. ບານຈິ້ມອອກຂ້າງ ເປັນບານໂຍນຂອງຄູ່ຕໍ່ສູ້ເນາະ. WIG ມີການປ່ຽນຕົວຜູ້ຫຼິ້ນເນາະ ໂດຍເອົາໝາຍເລກ 15 ອອກ ແລະ ເອົາມັງກອນເຂົ້າມາຫຼິ້ນແທນເນາະ. ເອົາລັກກີ້ອອກນັ້ນເອງ ແລະ ເອົາມັງກອນເຂົ້າມາຫຼິ້ນແທນເນາະ. ເປັນບານໂຍນຂອງຄູ່ຕໍ່ສູ້ ໂຍນໄປລູກນີ້ ໂອ້ ເຄຍບານບໍ່ໄດ້ເນາະ ບານ ແຕ່ຟຣີຍັງເກັບບານໄດ້ຢູ່ ພີດເນາະ. ທັນວາດີດມາໃຫ້ພີດ. ບານທີ່ໝາຍເລກ 12 ນີ້ຖືວ່າຄ່ອງແຄ້ວເນາະ. ໂອ້ ບານຄູ່ຕໍ່ສູ້ ເອີຍ ເກືອບຍິງໄດ້ເນາະ ແຕ່ວ່າຖືກສົ່ງອອກໄປທີ່ດ້ານຂ້າງ. ເປີດເຂົ້າມາລູກນີ້ ຖືກກ້ວຍເຄຍອອກມາເນາະ. ບານຢູ່ທີ່ຟຣີ ຫຼຸດ 1-1 ໄປລູກນີ້. ໂອ້ຍ ຖືກຄູ່ຕໍ່ສູ້ຍາດມາໄດ້ເນາະ. ມັງກອນນະເຈົ້າ ມັງກອນຍັງທັນຢູ່ບໍ່? ບານຖືກຄູ່ຕໍ່ສູ້ແກະອອກມາໄດ້ເນາະ. ເປັນບານອອກຂ້າງ ບານໂຍນຂອງ WIG ໂດຍມັງກອນ ໃຫ້ໄປທີ່ທັນວາລູກນີ້. ທັນວາຫຼອກຈັງຫວະໜຶ່ງຜ່ານມາ. ໂອ້ ຖືວ່າຄູ່ຕໍ່ສູ້ຍັງຍາດບານໄດ້ຢູ່ເນາະເຈົ້າ. ຄູ່ຕໍ່ສູ້ຍັງຕໍ່ບານຢູ່ເນາະເຈົ້າ. ບານຢູ່ທີ່ປີກຊ້າຍ ດວນ 1-1 ກັບອາຊີ. ໂອ້ ຍັງໄປໄດ້ຢູ່ເນາະເຈົ້າ ແຕ່ວ່າຖືກກ້ວຍ ບານສະແລັບເປັນບານຕັ້ງເຕະຂຶ້ນ. ກຳມະການໃຫ້ເປັນບານຕັ້ງເຕະຂຶ້ນເນາະເຈົ້າ. ໂອ້ ອາ ສີສົ່ງຍັງບໍ່ຮອດໝູ່ເນາະ ບານຍັງຢູ່ທີ່ປີກຊ້າຍ ປີກຊ້າຍເປີດມາຕິດບລັອກຢູ່. ໃຫ້ມາທີ່ກອງກາງເນາະ ບານທີ່ນາຍ ນາຍລາກບານໄປ ລູກນີ້ຖືກຄູ່ຕໍ່ສູ້ເຕະອອກດ້ານຫຼັງໄປເນາະເຈົ້າ. ກະສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ ນັດນີ້ເປັນນັດທີ່ສຳຄັນ ເປັນນັດທີ່ສຳຄັນເນາະເຈົ້າ ເພາະວ່າເປັນແມັດທີ່ວ່າຕັດເຊືອກນັ້ນເອງເນາະ ຖ້າວ່າທີມໃດຊະນະ ກໍຈະສາມາດຜ່ານເຂົ້າຮອບຊິງຊະນະເລີດເນາະ ຖືວ່າເປັນແມັດທີ່ສຳຄັນເນາະເຈົ້າ. ບານຢູ່ທີ່ມັງກອນ ມັງກອນເປີດໄປລູກນີ້ຢູ່ທີ່ໜ້າໂກນ ເອົາ ຖືວ່າອອກໄປທາງດ້ານຂ້າງແບັກຊ້າຍ ໃຫ້ທີ່ກອງກາງ ໂອ້ ສົ່ງກັບຄືນ ຖືວ່າເຂົ້າໂກນຕົວເອງເນາະເຈົ້າ ຖືວ່າລູກນີ້ແມ່ນຄູ່ຕໍ່ສູ້ສົ່ງກັບຄືນຫຼັງ ແຕ່ວ່ານັກຮັບບໍ່ສາມາດຈັບບານໄດ້ ເລີຍເຂົ້າໂກນຕົວເອງໄປ ຖືວ່າເປັນໂຊກດີຂອງ WG ເນາະ ເພາະວ່າຄູ່ຕໍ່ສູ້ເຮັດເຂົ້າໂກນຕົວເອງນັ້ນເອງເນາະເຈົ້າ. ຕອນນີ້ແມ່ນ WG ຂຶ້ນນຳໄປແລ້ວຢູ່ທີ່ 1 ປະຕູຕໍ່ 0. ບານທັນວາຍິງໄປລູກນີ້ ໂອ້ ຖືວ່າເປັນບານຂ້າມຄານໄປເນາະເຈົ້າ. ເປັນທ່ານຜູ້ຊົມອີກເທື່ອໜຶ່ງເນາະ ຖ້າວ່າຂ້າພະເຈົ້າພາດຜິດປະການໃດ ຫຼືວ່າໄລຟ໌ສົດບໍ່ທັນເຫດການ ຫຼືວ່າບໍ່ທັນ ບໍ່ທ່ວງບໍ່ທັນເນາະ ຂໍໂທດຂໍອະໄພໄວ້ກ່ອນເດີເຈົ້າ. ບານມາທີ່ຄູ່ຕໍ່ສູ້ ຍາວຂຶ້ນໄປລູກນີ້ ບານທີ່ພິກ ໃຫ້ມາທີ່ນາຍ ນາຍຂຶ້ນໄປທີ່ກ້ວຍ ຍາວຂຶ້ນມາລູກນີ້ ຟຣີຍັງເກັບບານໄດ້ບໍ່? ກຳມະການໃຫ້ເປັນບານຟາວເນາະ ຖືວ່າຍຸຈາກຂ້າງຫຼັງນັ້ນເອງເນາະ. ບານໄລຍະນີ້ແມ່ນໄດ້ລູກຟຣີຄິກເນາະ. ບານນາຍຍິງໄປລູກນີ້ ໂອ້ ຖືວ່າອອກຂ້າງໄປເນາະເຈົ້າ. ໂອ້ ເຈົ້າເນາະ ຖືວ່າກອງເຊຍກໍມີການແຂ່ງຂັນກັນຄືກັນເນາະ ເພາະວ່າລຸ້ນ U11 ປີເຮົາມາເຊຍເນາະ. ບານມາທີ່ຟຣີ ຍິງໄປລູກນີ້ ເປັນປະຕູຂຶ້ນນຳໄປແລ້ວຢູ່ທີ່ 2 ປະຕູຕໍ່ 0 ໂດຍໝາຍເລກ 11 ກໍຄືຟຣີນັ້ນເອງເນາະເຈົ້າ. ຖືວ່າ WG ຂຶ້ນນຳໄປແລ້ວຢູ່ທີ່ 2 ປະຕູຕໍ່ 0 ຖືວ່າອຸ່ນໃຈຂຶ້ນມາແລ້ວເນາະ. ບານຢູ່ທີ່ຄູ່ຕໍ່ສູ້ ເປີດໄປລູກນີ້ ຖືວ່າສະໄລບລັອກໄດ້ ກຳມະການວ່າໃຫ້ເປັນບານຕັ້ງເຕະຂຶ້ນເນາະ. ແຕ່ເນາະ ຖືວ່າ 2-0 ນີ້ ກໍຍັງບໍ່ອຸ່ນໃຈປານໃດເນາະ ເພາະວ່າມັນຍັງບໍ່ທັນຂາດເທື່ອເນາະເຈົ້າ. ຖືວ່າ 2-0 ຕ້ອງເອົາອີກເນາະເຈົ້າ. ບານຢູ່ທີ່ຄູ່ຕໍ່ສູ້ ປີກຊ້າຍ ໂອ້ ຍັງໄປໄດ້ຢູ່ເນາະ ຖືວ່າຖືກຈິ້ມອອກດ້ານຂ້າງ ເປັນບານໂຍນ. ບານໂຍນມາລູກນີ້ ໂອ້ ທັນວ່າວ່າຈະຄືນໃຫ້ໝູ່ເນາະ ແຕ່ວ່າບໍ່ຊື່ໝູ່ນັ້ນເອງເນາະ ເປັນບານເຕະມຸມຂອງຄູ່ຕໍ່ສູ້. ເຈົ້າ ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 930 ກວ່າທ່ານເນາະ ທີ່ເຂົ້າມາຊົມມາເຊຍ ຂໍໃຫ້ກົດໄລກົດແຊອອກໄປເດີເຈົ້າ. ບານໂຍນເຂົ້າມາລູກນີ້ ຖືກກວາຍມຸງອອກຂ້າງໄປ ຖືວ່າເປັນບານຕັ້ງເຕະຄືນ ເປັນບານໂຍນນັ້ນເອງເນາະເຈົ້າ ຂໍໂທດ. ນັ້ນແມ່ນລຸ້ນອ້າຍເນາະ ທີ່ວ່າມາເຊຍລຸ້ນນ້ອງຢູ່ເກົ້າເຕະເນາະ. ບານ 1-1 ກັບພິດ. ບານຢູ່ທີ່ປີກຊ້າຍ ເປີດມາລູກນີ້ຍັງຕິດບລັອກຢູ່ເນາະ ຖືວ່າເປັນບານອອກດ້ານຂ້າງໄປ ເປັນບານໂຍນຂອງຄູ່ຕໍ່ສູ້ອີກເທື່ອໜຶ່ງ. ບານສົ່ງຄືນມາໃຫ້ທີ່ແນວຮັບລູກນີ້ ແນວຮັບເປີດອອກມາດ້ານຂ້າງມາໃຫ້ທີ່ໝາຍເລກ 12 ແຕ່ວ່າຜິດ. ໂອ້ ຄູ່ຕໍ່ສູ້ຍັງຕັດບານໄດ້ຄືນເນາະ ທີ່ໝາຍເລກ 23. ໂອ້ ແທງໄປລູກນີ້ຖືກນາຍເຕະຄືນມາເນາະ ຖືວ່າແນວຮັບຍັງຊ່ອຍໄດ້ຢູ່. ເປັນບານອອກຂ້າງ ບານໂຍນຂອງຄູ່ຕໍ່ສູ້. ຈຳນວນລູກແລກແມ່ນຄູ່ຕໍ່ສູ້ຍິງເຂົ້າໂກນຕົວເອງເນາະ ຖືວ່າສົ່ງກັບຫຼັງນະຄັບ ຈັບບານບໍ່ໄດ້. ສ່ວນລູກທີສອງນັ້ນແມ່ນຟຣີ ໝາຍເລກ 11 ນະເຈົ້າ. ບານຢູ່ທີ່ຟຣີ ໂອ້ ຖືກຄູ່ຕໍ່ສູ້ສະກັດອອກດ້ານຂ້າງໄດ້ອີກເນາະ. ຖືວ່າການໄລຟ໌ສົດນີ້ແມ່ນຍ້ອນແສງໜ້ອຍໜຶ່ງເດີເຈົ້າ. ສະນັ້ນ ເພາະວ່າຈະໄປໄລຟ໌ຟາກນັ້ນ ແຕ່ວ່າກຳມະການເຂົາເຈົ້າບໍ່ໃຫ້ໄປເນາະ ເພາະວ່າເປັນກົດຂອງເຂົາເຈົ້າ. ບານມາທີ່ຄູ່ຕໍ່ສູ້ລູກນີ້ ຖືກຖິ້ມອອກດ້ານຂ້າງ ເປັນບານໂຍນຂອງຄູ່ຕໍ່ສູ້. ໂຍນໄປລູກນີ້ ບານຢູ່ທີ່ກ້ວຍ ກ້ວຍຫຼອກລູກນີ້ສວຍງາມ ມາໃຫ້ມາທີ່ນາຍ. ນາຍເຕະລູກນີ້ຖືກຄູ່ຕໍ່ສູ້ຍາດໄດ້. ບານຢູ່ທີ່ນາຍ ນາຍຈິ້ມໃຫ້ໄປທີ່ ໂອ້ ຍັງບໍ່ຮອດໝູ່ເນາະ. ບານນາຍຍັງໄດ້ຢູ່ ເຕະລູກນີ້ບໍ່ຖືກ ບານທີ່ຜິດເຕະໄປຍັງຕິດບລັອກ. ບານນາຍຕັດບານໄດ້ລູກນີ້ ໄຫຼມາທີ່ມັງກອນລູກນີ້ ເອັມບາເປ້ເນາະ ເອັມບາເປ້ເປີດໄປລຸຍ ໂອ້ ຖືວ່າຍັງບໍ່ຮອດໝູ່ເນາະ ຖືກຄູ່ຕໍ່ສູ້ສະກັດອອກມາ ແຕ່ວ່າກ້ວຍໃຫ້ໄປທີ່ທັນວາ ຍ້ອນມາທີ່ພິດ ຍິງໄປລູກນີ້ ໂອ້ ຖືວ່າຈະຍ້ອນໃນການຍິງເນາະ ແຕ່ວ່າຍິງຄ່ອຍໂພດເນາະ ຖືວ່າຍິງບໍ່ເຕັມຕີນນັ້ນເອງ. ກໍສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 987 ກວ່າທ່ານເນາະ ຖືວ່າຕອນນີ້ແມ່ນ WG ຂຶ້ນນຳໄປແລ້ວຢູ່ທີ່ 2 ປະຕູຕໍ່ 0 ບານຢູ່ທີ່ຟຣີ ມັງກອນ ມັງກອນ ໂອ້ ລົ້ມໄປແລ້ວເນາະ ຖືວ່າເກາະແຂນກັນລົ້ມ ບານຢູ່ທີ່ຄູ່ຕໍ່ສູ້. ຄູ່ຕໍ່ສູ້ຍັງໄດ້ບານຢູ່ ນາຍເຕະລູກນີ້ ບານກ້ວຍຍັງເກັບບານໄດ້ ກ້ວຍເຄຍອອກດ້ານຂ້າງກ່ອນເນາະ. ຕອນນີ້ຄູ່ຕໍ່ສູ້ມີການປ່ຽນໂຕຜູ້ຫຼິ້ນເນາະເຈົ້າ. ບານຢູ່ທີ່ໝາຍເລກ 19 ໂຍນໄປ ບານທີ່ມັງກອນ ເປັນບານອອກຂ້າງໄປອີກແລ້ວ. ບານທີ່ພິດຍັງໄຫຼຢູ່ເນາະ. ໃຫ້ໄປທີ່ປີກຂວາ. ອັນຟາວເນາະ. ຖືວ່າມາເບິ່ງລູກນີ້ວ່າ WG ຈະສາມາດປ້ອງກັນປະຕູຈາກລູກຟຣີຄິກລູກນີ້ໄດ້ບໍ່? ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 975 ກວ່າທ່ານເນາະ. ມາຊົມມາເຊຍ ກໍຂໍໃຫ້ເກັບກົດໄລກົດແຊອອກໄປເນາະເຈົ້າ. ເອັມບາເປ້ແມ່ນເບີ 13 ນັ້ນເອງເນາະ ມັງກອນເນາະ ຖືວ່າເອັມບາເປ້ບານເປີດເຂົ້າໄປລູກນີ້ ຢູ່ໜ້າໂກນ ກວາຍັງກັບມາໄດ້ ເອັມບາເປ້ ເອັມບາເປ້ໄປແລ້ວ ໂອ້ຍ ຕົບແລ່ນລູກນີ້ ຖືວ່າແຮງເກີນໄປເນາະ ຖືກຄູ່ຕໍ່ສູ້ນະຮັບເຕະອອກດ້ານຂ້າງເນາະ. ບານໄດ້ຍື່ນຂອງ WIG ທັນວ່າຂວາຍລູກນີ້ສວຍເນາະ ໃຫ້ມາທີ່ຟຣີ ແຕ່ຍັງບໍ່ຮອດ ບານພີຍັງຕັດບານໄດ້ ປິດຈີມມາໃຫ້ມັງກອນລູກນີ້ ຖືກຄູ່ຕໍ່ສູ້ເປັນບານອອກຂ້າງ ບານຍື່ນຂອງ WIG. ນາຍໂຍນໄປລູກນີ້ ຟຣີຍັງຍາດບານໄດ້ ຟຣີມາທີ່ມັງກອນ ຊິງໜຶ່ງສອງ ຟຣີຍິງລູກນີ້ ຕິດບລັອກຢູ່ເນາະ ນາຍດີດໄປລູກນີ້ ບານຢູ່ທີ່ຟຣີລູກນີ້ ບານເຂົ້າມືຜູ້ຮັກສາປະຕູເນາະ ຜູ້ຮັກສາປະຕູເຕະຍາວຄືນມາ ບານທີ່ນາຍຍັງທັນບໍ່? ຖືວ່ານາຍບໍ່ທັນເນາະ ເປັນບານອອກຂ້າງໄປ ເປັນບານໂຍນຂອງຄູ່ຕໍ່ສູ້ເນາະ. ໂຍນໄປລູກນີ້ ບານຢູ່ທີ່ພິດ ໂມງລູກນີ້ ຄູ່ຕໍ່ສູ້ເຕະຂຶ້ນນີ້ເນາະ. ເຈົ້າເນາະ ສຳລັບ U11 ແມ່ນເຂົ້າຮອບແປດທີມເດີເຈົ້າ. ຈັກໜ່ອຍຈະໄດ້ເຕະເນາະ ດຽວຂ້າພະເຈົ້າຈະແຈ້ງໂມງອີກ. ສ່ວນຢູ່ຖືກເຄຍອອກຂ້າງເນາະ ສ່ວນ U9 ແມ່ນເຕະຮອບສີ່ເນາະ ຕອນນີ້ແມ່ນເຕະຮອບສີ່ຢູ່. ຖ້າວ່າຊະນະແມັດນີ້ແມ່ນຈະເຂົ້າຮອບຊິງຊະນະເລີດນັ້ນເອງເນາະເຈົ້າ. ບານຢູ່ທີ່ຄູ່ຕໍ່ສູ້ ໂອ້ ຖືວ່າຄ່ອງແຄ້ວເນາະ ກຳມະການວ່າຫຼິ້ນຕໍ່ເນາະ. ໂອ້ ກ້ວຍເຕະອອກດ້ານຂ້າງເນາະ ເປັນບານໂຍນຂອງຄູ່ຕໍ່ສູ້ເຈົ້າເນາະ. ແມ່ນແລ້ວ 2-0 ແລ້ວເຈົ້າ WIG ເຮົາຂຶ້ນນຳໄປແລ້ວຢູ່ທີ່ 2 ປະຕູຕໍ່ 0 ແລ້ວເຈົ້າ. ເປັນຫຍັງຈຶ່ງເອີ້ນຄູ່ຕໍ່ສູ້ ເພາະວ່າຂ້າພະເຈົ້າບໍ່ຈື່ເນາະ ເພາະວ່າບາງທີຊື່ທີມມັນອາດຈະເອີ້ນຍາກເນາະ ຊື່ທີມຂອງເຂົາເຈົ້າ. ບານຍັງຢູ່ທີ່ຄູ່ຕໍ່ສູ້ອີກເທື່ອໜຶ່ງ. ນາຍຍາວຂຶ້ນມາລູກນີ້ ຖືວ່າຮອດນະຮັບເນາະ. ກຳມະການເປົ່າຈົບເຄິ່ງເວລາທຳອິດໄປແລ້ວ ຖືວ່າ WIG ຂຶ້ນນຳໄປຢູ່ທີ່ 2 ປະຕູຕໍ່ 0 ເນາະເຈົ້າ. ລູກທີໜຶ່ງແມ່ນເຂົາເຈົ້າສົ່ງໃຫ້ນາງຮັບເນາະ ຖືວ່າສົ່ງຊື່ໂກນ ແລ້ວນາງຮັບຈັບບານບໍ່ໄດ້ ກໍເລີຍເຂົ້າໂກນໄປເນາະ. ແລ້ວລູກທີສອງແມ່ນບານຢູ່ທີ່ຟຣີເນາະ ຟຣີຍິງເຂົ້າໄປນັ້ນເອງ. ເຈົ້າເນາະ ສຳລັບຂ້າພະເຈົ້າຈະໄດ້ເອີ້ນຄູ່ຕໍ່ສູ້ເນາະ ເພາະວ່າຖະໜັດເອີ້ນແບບນີ້ເນາະ ຖະໜັດພາກແບບນີ້. ເຈົ້າເນາະ ຕອນນີ້ແມ່ນຈົບເຄິ່ງເວລາທຳອິດໄປ ເຊິ່ງນ້ອງໆກຳລັງຟັງໂຄ້ດອະທິບາຍຢູ່ເນາະ ວ່າຈະເຮັດແນວໃດເຖິງຈະຊະນະ ເຖິງຈະຍິງໄດ້ອີກເນາະ. ຖືວ່າໃນເກມນີ້ແມ່ນຍາກພໍສົມຄວນເນາະເຈົ້າ ເພາະວ່າທີມຄູ່ຕໍ່ສູ້ນີ້ບຸກເຮົາໜັກຄືກັນເນາະ ຕ່າງແຕ່ວ່າເຮົາສາມາດຈົບໄດ້ກ່ອນ. ກໂມງກ່ອນ? 6 ໂມງລະ. ໂອ້ ຖືວ່າຢູ່ນີ້ແມ່ນມີການຈູດທູບຕະຫຼອດນະເຈົ້າ ເພາະວ່າເປັນຄອນເສີດຂອງຈີນເອງເນາະ. ເຖິງໄລຍະທີ່ທີມນາຄາ ທີມ WG ນາຄາເຮົາໄດ້ມາຢູ່ບ່ອນນີ້ແມ່ນ ເຂົາເຈົ້າຈະຈູດພູຕະຫຼອດເນາະ ເພາະວ່າເປັນງານຄອນເສີດນັ້ນເອງເນາະ. ເຊິ່ງລາຍການນີ້ແມ່ນເປັນລາຍການຝ່າຍຍິງຄັບເນາະເຈົ້າ ຊື່ລາຍການນັ້ນເອງ. ເຊິ່ງເປັນລາຍການກົງກັບວັນຊາດຂອງຈີນທີ່ຈັດຂຶ້ນເນາະ ເພາະວ່າປີກາຍນີ້ແມ່ນລຸ້ນອາຍຸ 11 ປີເຮົາໄດ້ມາແຂ່ງຂັນ ແລ້ວກໍໄດ້ແຊ້ມເນາະ ເຊິ່ງໃນປີນີ້ແມ່ນຖືກເຊີນມາໃຫ້ມາປ້ອງກັນແຊ້ມນັ້ນເອງເນາະ. ສະເພາະລຸ້ນອາຍຸ 11 ປີເດີເຈົ້າ. ລຸ້ນອາຍຸ 11 ປີເຮົາຈັກໜ່ອຍເຕະເນາະເຈົ້າ ຫຼັງຈາກ U9 ເຕະແລ້ວ U11 ຕໍ່ເລີຍເນາະເຈົ້າ. ສະນັ້ນໄລຟ໌ສົດອາດຈະໄລ່ຕໍ່ເລີຍເນາະ. ປິດບໍ່? ອາດຈະໄດ້ປິດເນາະ ປິດໄລຟ໌ສົດຈາກ U9 ແລ້ວກໍຈະໄປເລີ່ມຕໍ່ U11 ເລີຍເນາະ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 739 ກວ່າທ່ານເນາະ ທີ່ເຂົ້າມາຊົມມາເຊຍ. ຕອນນີ້ແມ່ນກຳມະການກຳລັງຈະເອີ້ນທັງສອງທີມລົງສູ່ສະໜາມ. ເຈົ້າ ເຈົ້າ ສຳລັບພາບທີ່ມັນຄ້າງແມ່ນວ່າມັນເປັນນຳສັນຍານຢູ່ທີ່ບ່ອນຕົ້ນໄລຟ໌ສົດເດີເຈົ້າ. ເຈົ້າ ແມ່ນແລ້ວເນາະ ຖ້າວ່າລຸ້ນ U9 ລຸ້ນສືບທອດເຮົານີ້ຊະນະເນາະ ກໍຈະສາມາດເຂົ້າຊິງໃນມື້ອື່ນນັ້ນເອງເນາະ. ບານເຄຍມາແລ້ວ ຢູ່ທີ່ຄູ່ຕໍ່ສູ້. ບານຢູ່ທີ່ຟີ ຟີຍັງໄປໄດ້ຢູ່ ຟີຍິງໄປລູກນີ້ ໂອ້ ຖືວ່າຄ່ອຍເກີນໄປ ເຂົ້າມືຜູ້ຮັກສາປະຕູເນາະ ຜູ້ຮັກສາປະຕູຫຼິ້ນໄວ ໃຫ້ໄປທີ່ແບັກຂວາລູກນີ້ ໄຫຼມາທີ່ແດນກາງ ກອງກາງລູກນີ້ ເອົາໄປທີ່ປີກຂວາອີກ ເປີດເຂົ້າມາລູກນີ້ ໂອ້ຍ ເກືອບເນາະເຈົ້າ ເກືອບທີ່ນີ້ນະ ຖ້າວ່າຄູ່ຕໍ່ສູ້ຖືກບັງ ແມ່ນເປັນປະຕູແນ່ນອນເນາະ. ບານມາທີ່ຟີບັງລິນລູກນີ້ ໃຫ້ມາທີ່ທັນວາ ຍົກກາງໄປທີ່ມັງກອນ ບານຕາມຄູ່ຕໍ່ສູ້ມາຢູ່ທີ່ຟີ ຟີດຶງລູກນີ້ ຟີຍັງຄອງບານໄວ້ຢູ່. ໂອ້ ຜິດສິບຂ້າມຫົວວ່າຈະໃຫ້ທີ່ມັງກອນເນາະ ແຕ່ວ່າໄປຮອດນັກຮັບກ່ອນ. ນັກຮັບເຕະລູກນີ້ແປັດເນາະ ສົ່ງມາທີ່ກອງກາງ ຍັງໄປໄດ້ຢູ່. ໂອ້ ພາບຄ້າງເນາະເຈົ້າ. ບານຖືກກວຍເຄຍອອກດ້ານຂ້າງເນາະ ເປັນບານໂຍນຂອງຄູ່ຕໍ່ສູ້ເນາະ. ບານຖືກເຄຍຂຶ້ນມາ ທັນວາຈະທັນບໍ່? ທັນວາຍັງທັນຢູ່. ທັນວາເປີດເຂົ້າໄປລູກນີ້ ຖືກຄູ່ຕໍ່ສູ້ອີກແລ້ວ ເປັນບານຍັງຫຼິ້ນໄດ້ຢູ່. ຟຣີໄລລູກນີ້ ກັບຄືນໄປທີ່ນັກຮັບ ຮັບຄືນມາທີ່ບ່ອນເກົ່າເນາະ. ຖືວ່າ WIG ເຮົາບີບເລີຍເນາະ. ສົ່ງມາຕອນນີ້ແມ່ນກ້ວຍດັກບານໄດ້ ກ້ວຍໃຫ້ໄປທີ່ເອັມບາເປ້ລູກນີ້ ໂອ້ຍ ເອັມບາເປ້ຍັງໄປໄດ້ຢູ່. ໂອ້ ດຶງຄູ່ຕໍ່ສູ້ຍາກໄດ້ເນາະ. ບານຢູ່ທີ່ຄູ່ຕໍ່ສູ້ ກຳມະການວ່າເປັນບານໂຍນຂອງຄູ່ຕໍ່ສູ້ອີກແລ້ວ. ຍົກຂ້າມໄປລູກນີ້ ຟຣີຈະທັນບໍ່? ຟຣີດີດລູກນີ້ ຟຣີແລ່ນແຊງມາ. ໂອ້ ຖືວ່າເປັນຈຸດໂທດເນາະເຈົ້າ ເພາະວ່າຄູ່ຕໍ່ສູ້ ແປັບໜຶ່ງເດີ ເຈົ້າ ເພາະວ່ານັກຮັບນັ້ນເອງເນາະ ນັກຮັບແລ່ນຄຽງກັນມາກັບຟຣີເນາະ ແລ້ວໄປເກາະເອົາຟຣີນັ້ນເອງເນາະ. ສຳລັບເຮົານີ້ໃສ່ ກຳມະການວ່າຟັງສຽງບີດເນາະເຈົ້າ ເນັດແຮງແລ້ວເນາະເຈົ້າ. ມາເບິ່ງກັນວ່າລູກນີ້ WIG ຈະສາມາດຂຶ້ນນຳໄດ້ບໍ່ ໂດຍໝາຍເລກ 11 ຟຣີ ຟຣີແລ່ນໄປລູກນີ້ ຍິງເຂົ້າໄປຢ່າງສວຍງາມເນາະ ຖືວ່າ WIG ໂອ້ ຖືວ່າໄດ້ບັດເຫຼືອງເນາະ ເພາະວ່າບານເຂົ້າປະຕູໄປແລ້ວເນາະ ແຕ່ວ່າຟຣີໄປ ບານຫຼິ້ນຕໍ່ເນາະ ບານມາທີ່ຄູ່ຕໍ່ສູ້ເນາະ ໃຫ້ອອກໄປທີ່ປີກຂວາລູກນີ້ ຖືວ່າເປັນບານຕັ້ງແຕ່ຂຶ້ນເນາະ. ບານຍາວຂຶ້ນມາລູກນີ້ ກຳມະການມາຫຼິ້ນຕໍ່ນະເຈົ້າ. ບານມາທີ່ມັງກອນ ໂອ້ ລົງໄປແລ້ວ. ບານເຄຍລູກນີ້ ຖືວ່າເຂົ້າມືຜູ້ຮັກສາປະຕູ ເປັບຊີ ຫຼິ້ນສັ້ນມາທີ່ອາຊີ ອາຊີຍາວຂຶ້ນມາລູກນີ້ ຢູ່ທີ່ຟຣີອີກເທື່ອໜຶ່ງ ໃຫ້ມາທີ່ທັນວາ ທັນວາຈີ້ໄປຍິງໄປລູກນີ້ ໂອ້ ຖືວ່າເປັນບານອອກຫຼັງໄປນັ້ນເອງເນາະ. ບານຢູ່ທີ່ຄູ່ຕໍ່ສູ້ເນາະ ໃຫ້ມາທີ່ເຊັນເຕີ ເປີດຂຶ້ນມາລູກນີ້ ອາຊີເຄຍສາບຍາວຂຶ້ນໄປເຂົ້າມືຜູ້ຮັກສາປະຕູເນາະເຈົ້າ. ບານຢູ່ທີ່ນາຍ ນາຍແທງມາໃຫ້ທີ່ທັນວາລູກນີ້ ທັນວາຍິງໄປລູກນີ້ເຂົ້າມືຜູ້ຮັກສາປະຕູເນາະ. ບານຢູ່ທີ່ກອງກາງ ໄປທີ່ໝາຍເລກ 15 ບານຢູ່ທີ່ໝາຍເລກ 12 ໝາຍເລກ 12 ຈີ້ໄປລູກນີ້ ຍິງໄປລູກນີ້ ໂອ້ຍ ຖືວ່າອອກຂ້າງໄປເນາະເຈົ້າ. ບານມາທີ່ໝາຍເລກ 12 ເນາະ ຍັງໄປໄດ້ຢູ່ ໝາຍເລກ 12 ໄຫຼມາຕີກອງກາງລູກນີ້. ໂອ້ ຍັງໄປໄດ້ຢູ່ ຜ່ານໄປ ເຖິງນາຍບັງອອກຫຼັງໄປເນາະ. ໂອ້ ຕອນນີ້ມີອາການບາດເຈັບເນາະ ມັງກອນນະເຈົ້າ. ເຈົ້າເນາະ ສຳລັບນ້ອງທີ່ໄດ້ບັດເຫຼືອງນັ້ນ ເພາະວ່າຍິງຈຸດໂທດເຂົ້າໄປແລ້ວ ແຕ່ວ່ານ້ອງໄປເຮັດທ່າທີ່ວ່າບໍ່ສົມຄວນເນາະ ກໍຄືທີ່ວ່າເຍີ້ຍຄູ່ຕໍ່ສູ້ເນາະ ເພາະວ່ານ້ອງອາດຈະບໍ່ຮູ້ກົດກະຕິກາເນາະ ກໍເລີຍໂດນບັດເຫຼືອງໄປນັ້ນເອງເນາະ. ຖືວ່າເດັກນ້ອຍຍັງບໍ່ທັນຮູ້ກະຕິກາຂອງການເຕະບານເນາະ ຖ້າວ່າຍິງຈຸດໂທດເຂົ້າ ແມ່ນເຮົາບໍ່ສາມາດທີ່ຈະໄປເຍີ້ຍຄູ່ຕໍ່ສູ້ເນາະ ເພາະວ່າຖ້າໄປເຍີ້ຍແມ່ນເຮົາຈະໄດ້ບັດເຫຼືອງນັ້ນເອງເນາະເຈົ້າ. ແຕ່ກໍບໍ່ເປັນຫຍັງເນາະ ຖືວ່າເກມຍັງເລີ່ມຕໍ່ ບານມາຢູ່ທີ່ເຊັດໄປທີ່ກອງຫຼັງ ຍາວຂຶ້ນມາ ຖືກເຕະອອກດ້ານຂ້າງເນາະ ເປັນບານໂຍນຂອງທີມຈາກ ສປ ຈີນ ເນາະເຈົ້າ. ເປັນບານອອກຂ້າງ ບານໂຍນຂອງທີມຈາກ ສປ ຈີນ ອີກເທື່ອໜຶ່ງ. ຄົນນັ້ນແລ້ວລະ ຍັງຕິເນາະ. ເປັນບານໂຍນອີກເທື່ອໜຶ່ງເນາະເຈົ້າ. ໂຍນໄປລູກນີ້ ຖືກຈິ້ມອອກຂ້າງອີກເທື່ອໜຶ່ງ ເປັນບານໂຍນອີກເທື່ອໜຶ່ງເນາະເຈົ້າ. ເປັນບານໂຍນອອກຂ້າງ ເປັນບານໂຍນອີກເທື່ອໜຶ່ງເນາະ. ໂອ້ ໂຍນ ຖືວ່າໂຍນທາງຂ້າງນີ້ແມ່ນປະມານສາມສີ່ເທື່ອແລ້ວເນາະເຈົ້າ. ບານຢູ່ທີ່ຄູ່ຕໍ່ສູ້ ຖືກເຄຍອອກມາ ໝາຍເລກ 19 ຍິງລູກນີ້ຕິດບລັອກ. ບານກັບຄືນກອງຫຼັງເນາະເຈົ້າ. ໃຫ້ມາທີ່ແບັກຊ້າຍ ແບັກຊ້າຍໃຫ້ມາທີ່ປີກ ໝາຍເລກ 12 ໄຂວ້ລູກນີ້ ກຳມະການວ່າເປັນບານອອກຂ້າງໄປແລ້ວ ຖືວ່າເປັນບານໂຍນຂອງ WG. ສາດຍາວຂຶ້ນໄປລູກນີ້ ສຸ ບໍ່ຢືນບັງຢູ່. ອໍ ຖືວ່າເຕະອອກຂ້າງອີກເທື່ອໜຶ່ງເນາະ ເປັນບານໂຍນຂອງທີມຈາກ ສປ ຈີນ ເນາະ. ການວ່າເປັນບານໂຍນຂອງ WG. ຖ້າເບິດ ສາກແລ້ວເນາະ ສາກແລ້ວເນາະ. ເຈົ້າເນາະ ບານຍັງຢູ່ທີ່ຄູ່ຕໍ່ສູ້ ບານຢູ່ທີ່ ສປ ຈີນ. ໂອ້ ຫຼອກວິດໄປ ຈິ້ມໄປລູກນີ້ ຖືວ່າເປັນສະກໍຢູ່ທີ່ 1 ປະຕູຕໍ່ 3 ນັ້ນເອງເຈົ້າ. ຕົ້ນທາງເລີຍເຈົ້າ ຂ້າມແລ້ວ. ໂອ້ ຖືວ່າຕີຕື່ນມາແລ້ວເນາະ ສຳລັບທີມຈາກ ສປ ຈີນ ນັ້ນເອງ ເຊິ່ງນຳຂຶ້ນມາຢູ່ທີ່ 3 ປະຕູຕໍ່ 1 ເນາະເຈົ້າ. ຂາດເລີຍບາດນີ້ ສັນຍານສາດ ສັນຍານບັງເພິ່ນ. ບານຖືກເຕະອອກດ້ານຂ້າງ ເປັນບານໂຍນຂອງຄູ່ຕໍ່ສູ້. ດຽວມາ ບາງເທື່ອສຽງໄປກ່ອນ ແຕ່ວ່າພາບໄປນຳຫຼັງ ນີ້ຕ້ອງ ເຮົາແກ້ໄຂບໍ່ໄດ້ໂຕນີ້ ເພາະວ່າມັນບໍ່ແມ່ນເຮົາເປັນຕົ້ນທາງເດີເຈົ້າ. ບານຢູ່ທີ່ມັງກອນ ມັງກອນໄປແລ້ວ ດຶງລູກນີ້ຍັງໄດ້ຢູ່ ໃຫ້ໄປທີ່ພິດ ແທງໄປທີ່ມັງກອນອີກເທື່ອໜຶ່ງ ບານທີ່ຄູ່ຕໍ່ສູ້ຍ້ອນກັບຄືນມາຮັບ ເຕະຂຶ້ນມາລູກນີ້ ບານຢູ່ທີ່ທັນວາ ທັນວາຕົບໄປລູກນີ້ ຖືວ່າຖືກຄູ່ຕໍ່ສູ້ສະກັດເປັນບານຟາວ ຖືວ່າເປັນລູກຟຣີຄິກເນາະ. ອະນຸຍາດກ່ອນເດີເຈົ້າ. ໂອ້ຍ ເປັນຈັ່ງໃດເນາະ ມັນເປັນຈັ່ງຊີ້ ເບິ່ງໃຫ້ເດີ. ບໍ່ຢືນບັງ ມັນເປັນນຳເນັດເພິ່ນເນາະ. ອໍ ຖືວ່າເປັນບານຕັ້ງເຕະຂຶ້ນຂອງ WIG ນັ້ນເອງ. ມັນແຮງເນາະເຈົ້າ ມັນແຮງ ບາງຄົນມອງຂ້າງເນາະ ເອີຍ. ບານຢູ່ທີ່ນາຍໂຍນຂຶ້ນມາລູກນີ້ ຜິດໃຫ້ມາທີ່ທັນວາ ໂອ້ ຖືກຜິດເຕະອອກດ້ານຂ້າງອີກແລ້ວ ໄດ້ແລ້ວເນາະ ບາດນີ້ເນາະ ຄືຊິໄດ້ແລ້ວເນາະ. ຜິດ ພະຍາຍາມເຕະຂຶ້ນເທິງໃຫ້ບັກຊີພຸ້ນນາ ແຕ່ວ່າທັນວາບໍ່ຈຳເປັນຕ້ອງເຕະອອກຂ້າງ ເຕະຂຶ້ນເທິງໃຫ້ຟຣີແລ່ນພຸ້ນນະ. ບານຢູ່ທີ່ໝາຍເລກດ້ານຂ້າງປີກຂວາເນາະ ຖືກນາຍຍັງຈັບບານໄດ້ຢູ່. ໂອ້ ຖືວ່າດັງຮັບຂຶ້ນມາໄກນະເຈົ້າ. ບານສົ່ງມາລູກນີ້ ທັນວາໄດ້ບໍ່? ໂອ້ ບານແກະອອກມາໄດ້. ນາຍໄປທີ່ມັງກອນ ບານຢູ່ທີ່ກ້ວຍ ໃຫ້ໄປທີ່ນາຍອີກເທື່ອໜຶ່ງ. ນາຍຂ້າມຫົວໄປລູກນີ້ ໂອ້ ຖືວ່າບານຢູ່ທີ່ນັກຮັບເນາະ ນັກຮັບເຕະສາດຍາວຂຶ້ນມາລູກນີ້. ໂອ້ ໃຫ້ມາທີ່ໝາຍເລກ 12 ລູກນີ້ ໝາຍເລກ 12 ຂຶ້ນມາທີ່ໝາຍເລກ 15 ເປີດເຂົ້າໄປລູກນີ້ ຖືກທັນວາເຕະອອກດ້ານຫຼັງໄປ ເປັນບານເຕະມຸມຂອງທີມຈາກ ສ.ປາຈີນ ອີກເທື່ອໜຶ່ງເນາະເຈົ້າ. ໂອ້ ຖືວ່າເກມມັນຍັງບໍ່ຂາດເນາະ ເພາະວ່າເຂົາເຈົ້າຕີນຳຂຶ້ນມາແລ້ວຢູ່ທີ່ 1 ປະຕູຕໍ່ 3 ນັ້ນເອງ. ບານເຕະມຸມອີກເທື່ອໜຶ່ງ ບານລິນຊານໃຫ້ມາທີ່ໝາຍເລກ 77 ເປີດເຂົ້າໄປລູກນີ້ ຖືກກ້ວຍເຕະອອກມາ. ໂອ້ ຜິດວ່າຈະດຶງບານລູກນີ້ຍັງບໍ່ໄດ້ເນາະ. ບານຢູ່ທີ່ໝາຍເລກ 15 ຍິງໄປລູກນີ້ ຖືວ່າບໍ່ຊື່ປະຕູນັ້ນເອງເນາະ ເປັນບານຕັ້ງເຕະຂຶ້ນຂອງ WIG. ເຈົ້າເນາະ ສຳລັບ U9 ເຮົາແມ່ນບໍ່ສາມາດຕໍ່ເກມຄືລຸ້ນ U11 ເນາະ ເພາະວ່ານ້ອງໆຍັງນ້ອຍ ແລ້ວກະຄວາມເຂົ້າໃຈເກມຍັງບໍ່ທັນສູງເນາະ. ບານຢູ່ທີ່ປີກຂວາ ຖືກກ້ວຍສາດຍາວຂຶ້ນມາອີກ. ບານຢູ່ທີ່ນັກຮັບ ໃຫ້ມາທີ່ປີກຊ້າຍ ທັນວາເຕະອອກດ້ານຂ້າງ ເປັນບານໂຍນຂອງຄູ່ຕໍ່ສູ້. ບານໂຍນໄປລູກນີ້ ໃຫ້ມາທີ່ ໂອ້ ໝາຍເລກ 15 ຖືວ່າຄ່ອງແຄ້ວເນາະ ແຕ່ວ່າອາຊີຍັງຈັບບານໄດ້. ເປີດຂຶ້ນໄປລູກນີ້ ຖືວ່າຕອນນີ້ແມ່ນທາງ ສ.ປາຈີນ ແມ່ນບຸກໜັກເນາະເຈົ້າ. ຖືວ່າບຸກທີມເຮົາໜັກພໍສົມຄວນເນາະ. ບານເປັນລູກຕັ້ງເຕະຂຶ້ນຂອງ WIG. ຖ້າວ່ານ້ອງໆສູ້ຈົນສາມາດຊະນະໄດ້ ແມ່ນສາມາດຜ່ານເຂົ້າໄປຮອບຊິງຊະນະເລີດນັ້ນເອງເນາະເຈົ້າ. ຕອນນີ້ແມ່ນເວລາຍັງບໍ່ທັນເບິດເນາະ ມາລຸ້ນໃຫ້ກຳລັງໃຈນ້ອງໆກັນຕໍ່. ໂອ້ ກຳມະກອນເຂົ້າບານລູກນີ້ ກຳມະການວ່າ ໂອ້ ຖືວ່າຍົກມືຂໍໂທດໄປແລ້ວເນາະ ແຕ່ກຳມະການຍັງໃຫ້ເປັນບັດເຫຼືອງຢູ່ເນາະເຈົ້າ. ໂອ້ ຖືວ່າມາກ່ອນວ່າຈະໄປຕັດບານເນາະ ແຕ່ວ່າໄປເກາະຂາທີມກົງກັນຂ້າມນັ້ນເອງເນາະເຈົ້າ. ເຈົ້າເນາະ ສຳລັບເວລາຕອນນີ້ແມ່ນ ຂ້າພະເຈົ້າຄິດວ່າຍັງເຫຼືອປະມານ 10 ນາທີນີ້ແຫຼະເຈົ້າ. ຕາມທີ່ສັນນິຖານເບື້ອງນອກ ບານຢູ່ທີ່ລູກຟຣີຄິກລູກນີ້. ໂອ້ ຍິງລູກນີ້ ໂອ້ ຖືວ່າຍິງແຮງເນາະເຈົ້າ ແຕ່ວ່າຖືກກອງຫຼັງເຮົາມຸງຂ້າມຄານໄປນັ້ນເອງເນາະ. ບານຢູ່ທີ່ລູກເຕະມຸມລູກນີ້. ລິນຊັນເນາະ ກັບສົ່ງມາທີ່ໝາຍເລກ 77 ໂອ້ ບານຕຳຟຣີລູກນີ້ ຟຣີແລ່ນແຂ່ງກັນ ຖືກການຕໍ່ສູ້ ເຕະອອກດ້ານຂ້າງເນາະ ເປັນບານໂຍນຂອງ WIG. ໃຫ້ຟຣີນະ ຟຣີນະ ໂຍນໄປທາງໜ້າ ຟຣີ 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 ຟຣີ. ໂອ້ໂຫ ຖືວ່ານ້ອງຍົກຂາອີກແລ້ວເນາະ. ຖືວ່າແອດບອກວ່າໂຍນໄປທາງໜ້າ ແຕ່ວ່າໂຍນໄປແລ້ວ ແຕ່ວ່ານ້ອງຍັງຍົກຂາເນາະ ເປັນບານອອກຂ້າງອີກແລ້ວ ເປັນບານໂຍນຂອງທີມຈາກ ສປ ຈີນເນາະ. ໂອ້ ຖືວ່າສະໄລເຕະອອກຂ້າງອີກເນາະ. ຕອນນີ້ແມ່ນພະຍາຍາມເນາະ ນ້ອງໆພະຍາຍາມບໍ່ໃຫ້ທີມຈາກ ສປ ຈີນ ໄປໃກ້ປະຕູເນາະ ແຕ່ວ່າບານມັນຢູ່ທີ່ໝາຍເລກ 12 ໂອ້ ສະໄລ ບານຍິງໄປລູກນີ້ ໂອ້ຍ ຖືວ່າອອກຂ້າງໄປເນາະເຈົ້າ. ບຸກຂະໜາດເນາະ. ຖືວ່າຕອນນີ້ແມ່ນທີມຈາກ ສປ ຈີນ ບຸກໜັກແລ້ວເຈົ້າ. ສ່ວນນ້ອງໆເຮົາກໍສາມາດຕໍ່ສູ້ເຕັມທີ່ເນາະ ເພື່ອທີ່ຈະຕ້ານລູກການບຸກຂອງເຂົານັ້ນເອງ. ບານພີດເຄຍໄປລູກນີ້ ບານຢູ່ທີ່ນັກຮັບ ນັກຮັບຍາວຂຶ້ນໄປທີ່ປີກຂວາ ໂອ້ ຍັງໄປໄດ້ຢູ່. ບານອອກຫຼັງໄປແລ້ວເນາະເຈົ້າ ຖືວ່າກຳມະການໃຫ້ເປັນລູກເຕະຂຶ້ນຂອງ WIG. ບານມາທີ່ທັນວາລູກນີ້ຄົນດຽວ ທັນວາຍິງໄປລູກນີ້ ໂອ້ຍ ເກືອບເນາະເຈົ້າ ຖືວ່າຍິງໄປຖືກ ຂ້າງອີກແລ້ວ ຢາກຊ້າອີກແລ້ວເນາະ. ມືຜູ້ຮັກສາປະຕູປັດອອກດ້ານຂ້າງ ດ້ານຫຼັງໄປເນາະເຈົ້າ ເປັນບານເຕະມຸມຂອງ WIG. ມາເບິ່ງວ່າລູກນີ້ ສັນຍານ ມັນເປັນນຳສັນຍານ. ມັງກອນເປີດໄປລູກນີ້ ມັງກອນຍັງທັນຢູ່ ກຳມະການຍົກທຸງເປັນບານລ້ຳໜ້າໄປແລ້ວເນາະເຈົ້າ. ເຈົ້າ ສຳລັບເວລານີ້ແມ່ນຢູ່ທີ່ຕັກລະ 20 ນາທີເດີເຈົ້າ. ສັນຍານບໍ່ເປັນໃຈໃຫ້ເນາະ. ຕອນນີ້ອາກາດຢູ່ທີ່ປະເທດຈີນແມ່ນໜາວເນາະ ຕາມທີ່ ບານຢູ່ທີ່ ໂຄສົກເພິ່ນບອກ ເພິ່ນວ່າເນາະ. ກວດຍາວມາໃຫ້ທີມຟຣີ ກຳມະການເປົ່າຈົບເວລາໄປເປັນທີ່ຮຽບຮ້ອຍເນາະເຈົ້າ. ສຸດຍອດເລີຍ. WIG ເຮົາສາມາດ ສາມາດເຂົ້າຮອບຊິງຊະນະເລີດເນາະ ບາດນີ້ ໄປແລ້ວ ຖືວ່າສາມາດຜ່ານເຂົ້າຮອບຊິງຊະນະເລີດເນາະ. ຖືວ່ານ້ອງໆພູມໃຈ ແລະກໍດີໃຈຫຼາຍເນາະ ເພາະວ່າເປັນຄັ້ງປະຫວັດສາດເນາະ ທີ່ວ່ານ້ອງໆເຮັດໄດ້ເນາະ ແລ້ວກໍຜ່ານເຂົ້າຮອບຊິງຊະນະເລີດນັ້ນເອງ ສຳລັບ U9 ປີເດີເຈົ້າ. ສຳລັບລຸ້ນສືບທອດເນາະ ເຊິ່ງເປັນລຸ້ນສືບທອດຂອງລຸ້ນອ້າຍເນາະ ຂອງລຸ້ນອາຍຸ 11 ປີ ແລະ ອາຍຸ 13 ປີນັ້ນເອງເນາະເຈົ້າ. ໂອ້ ນ້ອງໆ ມີການຂອບໃຈກັນເອງເນາະ ຂອບໃຈສຳລັບທີມຄູ່ຕໍ່ສູ້ເນາະ. ໂອ້ ບໍ່ແມ່ນເນາະເຈົ້າ ນ້ອງໆ ມາຂໍໂທດເນາະ ທີ່ວ່າໄດ້ເຮັດ ທີ່ວ່ານ້ອງໆ ຍິງເຂົ້າແລ້ວໄປເຮັດປາກຈຸໃສ່ເນາະ ກໍຄືແບບຄ້າຍໆ ວ່າການເຍີ້ຍນັ້ນເອງເນາະ ທີ່ວ່ານ້ອງໆ ໄດ້ຂໍໂທດໄປແລ້ວ. ເຈົ້າເນາະ ຂອບໃຈທ່ານຜູ້ຊົມທຸກທ່ານເນາະ ທີ່ຕິດຕາມ ແລະ ໃຫ້ກຳລັງໃຈນ້ອງໆ WIG ນາຄາຂອງເຮົາເນາະ ເຊິ່ງນ້ອງໆ ສາມາດເຮັດໄດ້ແລ້ວເນາະ ເຊິ່ງສາມາດຜ່ານເຂົ້າຮອບສີ່ທີມ ໂອ້ ເຂົ້າຮອບຊິງຊະນະເລີດເນາະເຈົ້າ ໄປເປັນທີ່ຮຽບຮ້ອຍເນາະ ເຊິ່ງຈະຊິງຊະນະເລີດໃນມື້ອື່ນນັ້ນເອງເນາະເຈົ້າ. ຄົນໃດ? ເອົາດີໆ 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 ເອົາຈັ່ງໃດ? ຂອບໃຈຈັ່ງໃດ? ໝູ່ຍັງບໍ່ທັນມາພຸ້ນນະ. ເອົາພ້ອມກັນແມ່ ພ້ອມກັນ ເອີ້ນໝູ່ມາດີໆ. ປີ້ງເຂົ້າປຽກ ປີ້ງເຂົ້າປຽກຈັ່ງໃດ? ໂອ້ຍ ເນັດມັນເລີຍ. ເຈົ້າເນາະ ສຳລັບນັດຊິງ ດຽວທາງເຮົາຈະແຈ້ງອີກເທື່ອໜຶ່ງເດີເຈົ້າ. ຖອຍອອກໄປ ຖອຍອອກໄປໜ້ອຍໜຶ່ງ ຖອຍອອກໄປໜ້ອຍໜຶ່ງ. ໂອເຄ ເອົາ ນຳ ນຳ ນຳໄປ. ໜຶ່ງ ສອງ ສາມ ໂອເຄ ໂອເຄ. ເຈົ້າເນາະ ຄິດຮອດແມ່ ຄິດຮອດພໍ່. ຢ່າຊີ້ໜ້າແມ່. ບອກໄວ້ນີ້ ບອກໄວ້ນີ້. ຢາກກິນຕຳບັກຫຸ່ງ ກິນປີ້ງງົວເຜົາ. ໂອ້ຍ ຕາຍແລ້ວ. ເດັກນ້ອຍເຂົາໄດ້ດຽງສາເນາະ. ຄິດຮອດອາຫານລາວແຮງເນາະ ເພາະວ່າມານີ້ແມ່ນບໍ່ໄດ້ກິນ. ຢາກກິນປີ້ງໄກ່ ຢາກກິນຕຳບັກຫຸ່ງ. ດຽວເຮົາຂໍປິດໄລຟ໌ກ່ອນ ແລ້ວມາພົບກັນໃໝ່ອີກ. ໂອເຄເນາະເຈົ້າເນາະ ສຳລັບຢູ່ເກົ້າເຮົາແມ່ນໄດ້ຈົບລົງເປັນທີ່ຮຽບຮ້ອຍເນາະ. ສະນັ້ນເນາະ ເຮົາຈະໄປເບິ່ງຢູ່ 11 ຕໍ່ເດີເຈົ້າ ແຕ່ວ່າເຮົາຈະໄດ້ປິດໄລຟ໌ກ່ອນເດີເຈົ້າ. ສະນັ້ນອີກ 5 ນາທີເນາະ ສະນັ້ນຝາກແຟນບານທຸກທ່ານກັບເຂົ້າມາຊົມໃໝ່ອີກເດີເຈົ້າ. ສະນັ້ນຕອນນີ້ອີກຢ່າງໜຶ່ງ ອີກເທື່ອໜຶ່ງເນາະເຈົ້າ ຂອບໃຈເນາະ ທັງທ່ານເຈົ້າຄອງ ແລະ ທ່ານຮອງເຈົ້າຄອງ ພ້ອມດ້ວຍພາກລັດທຸກພາກສ່ວນເນາະ ທີ່ອຳນວຍຄວາມສະດວກໃຫ້ນ້ອງໆ ໃຫ້ທີມເຮົາທາງດ້ານເອກະສານຕ່າງໆເນາະ ແລ້ວກໍຂອບໃຈທາງດ້ານເດີ່ນລ້ານຊ້າງເນາະ ທີ່ອຳນວຍຄວາມສະດວກໃຫ້ນ້ອງໆໄດ້ຝຶກແອບເນາະ. ຂອບໃຈທາງເສື້ອຜ້າໄມເວ ທີ່ສະໜັບສະໜູນໃຫ້ນ້ອງໆໄດ້ໃສ່ເສື້ອງາມໆມາແຂ່ງຂັນໃນລາຍການນີ້. ຂອບໃຈທາງດ້ານໂຮງຮຽນກຽດຕິສັກເນາະ ທີ່ອະນຸຍາດໃຫ້ນ້ອງໆໄດ້ຂາດໂຮງຮຽນມາແຂ່ງຂັນໃນລາຍການນີ້ ພ້ອມດ້ວຍໂຮງຮຽນຕ່າງໆເນາະເຈົ້າ ທີ່ອະນຸຍາດໃຫ້ນ້ອງໆໄດ້ຂາດໂຮງຮຽນມາແຂ່ງຂັນຢູ່ທີ່ ສປ ຈີນນີ້ເຊັ່ນດຽວກັນເນາະເຈົ້າ. ແລ້ວກໍຂອບໃຈທາງດ້ານກອງເຊຍທຸກທ່ານເນາະ ທີ່ຮັບຊົມຮັບເຊຍ ແລະ ເປັນກຳລັງໃຈໃຫ້ນ້ອງໆ U9 ລຸ້ນ U ສືບທອດເຮົາໄດ້ຜ່ານເຂົ້າຮອບຊິງຊະນະເລີດເນາະ. ແລ້ວກໍຂອບໃຈທຸກໆທ່ານເນາະ. ຕອນນີ້ແມ່ນເຮົາຈະໄປເບິ່ງ ຂ້າພະເຈົ້າຈະໄດ້ປິດໄລຟ໌ກ່ອນເນາະ ແລ້ວຈະໄດ້ໄລຟ໌ອີກເທື່ອໜຶ່ງເນາະ ກໍຄືໄລຟ໌ລຸ້ນອາຍຸ 11 ປີເນາະ ທີ່ແຂ່ງຂັນໃນຮອບແປດທີມນັ້ນເອງເນາະເຈົ້າ. ຮອບແປດແລ້ວເຂົ້າສີ່ແນ່ນອນ ເຈົ້າເນາະ ຮອບແປດຕົວ ສີ່ຕົວນີ້ເຊມີໄຟນອລແລ້ວແມ່ນບໍ່? ຮະ? ເຊມີນຳກັນປະ? ພາກັນລືມແລ້ວ ເພາະຮອບສີ່ທີມສຸດທ້າຍ ຮອບສີ່ຫວາ? ຮອບສີ່ທີມແມ່ນຮອບແປດທີມ ຮອບ 11 ເທົ່ານັ້ນ ໂອ້ ເນາະເຈົ້າເນາະ ຂໍໂທດຂໍອະໄພເດີເຈົ້າ. ຮອບສີ່ທີມເນາະ ສຳລັບ ປີກ່ອນລືມແລ້ວ ບໍ່ເກີນ 11 ປີນັ້ນ. ສະນັ້ນຕອນນີ້ຂ້າພະເຈົ້າຂໍຈົບໄລຟ໌ໄປກ່ອນເດີເຈົ້າ. ສະບາຍດີ.